ສັນບັນຍາກາດທີ່ພື້ນເຮືອນ ຊຸມແຊວເລັກນ້ອຍ ແຕ່ວ່າໜຶ່ງຄົນແຫຼະເນາະ. ເຂົາເຈົ້າເມືອໝົດ ຍັງເຫຼືອສ່ຳນີ້ ເຂົາເຈົ້າມາຊ່ອຍວຽກມົ້ງ 20 ປາຍນີ້ແຫຼະ ແຕ່ວ່າເມືອໝົດແລ້ວ. ຈ້າ ຈ້າ ແນ່ ນີ້ນະ ມີຂອງແກ້ມເລັກນ້ອຍ. ໝາກໝີ່ກໍລະຍຸງຢູ່ ມັນສຸກແລ້ວມາເກັບເອົາເດີ ໃຜຢາກ. ກະຍັງບໍ່ພໍ ຍົກ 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 ຍົກມື ຍົກມື. ໄອ້ສຸກ ເຈົ້າເດ້ ຮອບເຈົ້າເດ້ນີ້ເດ້ ຂ້ອຍກິນແລ້ວເດ້. ໜ້າລູກສາວ ໄອ້ຄຳໃຫ້ເຈົ້າເດ້. ໜ້າໄຂ່ນະ ຂ້ອຍກິນແລ້ວ ຂ້ອຍກິນແລ້ວກະ ອັນນາ. ເອົາ ຍົກ ຍົກ ຍົກໃຫ້ແດ່ ຍົກໃຫ້ແດ່ຫວາ. ນີ້ຄົນຮ້ອຍນີ້ ຄົນຮ້ອຍນີ້ ວ່າແຕ່ເຢັນໃຫ້. ເອົາ ອັນນີ້ຫາເຈົ້າຖິ່ນນີ້ ນີ້ ນີ້ ຍົກແມ່ ຍົກແມ່. ໄອ້ຄຳໃຫ້ເຈົ້າເດ້. ມາໃສ່ແລ້ວນີ້ ມາໃສ່ແລ້ວ. ເອົາຟືນລົງເຕົາ ເຈົ້າອ້າຍນັ່ງຮ້ອງໄຫ້ ເຈົ້າພາບ ອັນນີ້ເຈົ້າພາບ. ເອົາ ມື້ນີ້ເນາະ ສັງສັນກັນມ່ວນໆ ມື້ນີ້ມາຊ່ວຍວຽກຫົວໜ້າອີກເພິ່ນ. ຊຸມແຊວເລັກນ້ອຍ ສັງສັນບັນຍາກາດ ຄ້ຳຄູນເຮືອນໃໝ່. ຄ້ຳຄູນ ຂອບອົກຂອບໃຈສຳລັບອ້າຍນ້ອງທີ່ມາຊ່ອຍວຽກຊ່ອຍງານສຳລັບມື້ນີ້ເນາະ. ຂໍໃຫ້ຢູ່ດີມີແຮງໝົດສູ່ຜູ້ສູ່ຄົນເດີ. ໂຊກໝານລ່ຳລວຍໝົດສູ່ຜູ້ສູ່ຄົນ. ອັນເຈົ້າພາບ ອັນເຈົ້າພາບ ອັນນີ້ ເຫັນບໍ່ ເຈົ້າພາບເດ້ ເດ້. ເຈົ້າພາບ ເຈົ້າຂອງເຮືອນ ເຈົ້າຂອງເຮືອນ. ປ່ຽນບັນຍາກາດມື້ນີ້ ຊຸມແຊວເລັກນ້ອຍ ແຕ່ວ່າຕາຍໄປແລ້ວໜຶ່ງຄົນ. ໂອ້ຍ ນັອກ ນັອກ ຂໍໂທດຫຼາຍໆ ນັອກ. ກໍແປວ່າກໍບໍ່ໄດ້ຫົວເນາະພີ່ນ້ອງເນາະ ກໍບໍ່ໄດ້ຕົກຄົວ ກໍຄືຊິບໍ່ໄດ້ອາບນ້ຳ ແຕ່ວ່າມື້ນີ້ໄດ້ອາບນ້ຳໄປແລ້ວ ຄົນລະອາບສອງອາບ ມັນຮ້ອນ. ນີ້ອາບແລ້ວນີ້ ຍັງຈ່າ ຍັງແລ້ວ.